ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ພໍ້ກັນຄືເກົ່າ. ແຕ່ວ່າມື້ນີ້ກໍເດີນທາງເນາະພີ່ນ້ອງ ເດີນທາງໂດຍຜູ້ດຽວ ເດີນທາງໂດຍສະເຫຼັ້ງຄູ່ໃຈພີ່ນ້ອງເອີຍ ນະ. ເດີນທາງກໍເຂົ້າຕົວເມືອງເນາະ ເພາະວ່າມື້ນີ້ກໍຈະໄປແກະເອົາກະເບື້ອງມາປູເພິ່ນ ມາປູເຮືອນຄົວຫັ້ນແຫຼະ. ສັ່ງມາຊຸດກ່ອນນັ້ນ ມັນບໍ່ພໍເດ້. ຕະກີ້ວ່າຊິບໍ່ປູ ກໍເລີຍວ່າ ມັນກະເທີນແລ້ວ ກໍເລີຍປູໃຫ້ມັນເບິດຊະ ເຮືອນຄົວນັ້ນເດ້. ມັນພັດນ້ອຍແຫຼະ ເຂົາເຈົ້າບໍ່ມາສົ່ງ ເຮົາກໍເລີຍຈະໄປເອົາເອງຫັ້ນນະພີ່ນ້ອງ. 12 ກ່ອງ ກໍຊິແກະໃສ່ສະເຫຼັ້ງແລ້ວມາ. ກະເບື້ອງກໍປະມານໜາ 40 ເຊັນພີ່ນ້ອງ ໜາ 40 ເຊັນ. ດຽວຕິດຕາມໄປເບິ່ງນຳກັນ. ເດີນທາງມາຮອດນີ້ພີ່ນ້ອງເອີຍ ພັກກ່ອນ ເບິ່ງລົດກໍຢ້ານແຕ່ໂສ້ມັນຂາດນັ້ນແຫຼະພີ່ນ້ອງ ແຕ່ວ່າຕ້ອງບືນໄປ ຄ່ອຍໄປຫັ້ນແຫຼະ ຢ້ານໂສ້ມັນຂາດ. ວ່າ 12 ກ່ອງກໍຄືຊິບໍ່ໜັກປານໃດດອກ. ເບິ່ງລົດກໍ ສະເຫຼັ້ງນີ້ແຫຼະເນາະ ຄູ່ໃຈ. ຄັນໄດ້ສະເຫຼັ້ງຕົວໃໝ່ ທີ່ວ່າຍັງສັ່ງເຄື່ອງມາແຕ່ໄທຢູ່ເນາະ ເຄື່ອງຂອງລົດນັ້ນແຫຼະ ສັ່ງເປັນໂຕເຄື່ອງເລີຍເດ້ ຍົກເຄື່ອງເລີຍທີ່ສັ່ງມາ ແຕ່ບໍ່ຮູ້ວ່າເພິ່ນຝາກຫຼືບໍ່ຝາກ ຖືກໂກງຫຼືຈັ່ງໃດແຫຼະ ລໍເບິ່ງຫັ້ນແຫຼະ. ຄັນເພິ່ນຝາກກໍຈະໄດ້ວ່າອັນນັ້ນໄປ ແຕ່ກະເບິ່ງຮ້ານກໍຄືໂປຣໄຟລ໌ຮ້ານກໍຄືວ່າໂອເຄຢູ່ ຄືວ່າຂາຍດີຫຍັງຢູ່. ແຕ່ວ່າແຊັດໄປເພິ່ນວ່າຝາກແລ້ວ ແຕ່ວ່າຍັງບໍ່ແຈ້ງບິນ ກໍລໍເບິ່ງຫັ້ນແຫຼະ. ຕອນນີ້ກໍເຂົ້າໃນເມືອງພຸ້ນເນາະ ຮອດ ຊິເຂົ້າບ້ານນາອຸດົມໄຊແລ້ວພີ່ນ້ອງເອີຍ. ເດີນທາງນຳກັນ ທາງກໍເປັນຂຸມເປັນບໍ່ ໂອ້ຍ ຂີ່ສະເຫຼັ້ງມັນຂີ່ໄວບໍ່ໄດ້ເນາະ ສັ່ນຢູ່ເບິ່ມໆໆໆຢູ່. ເຂົ້າເຂົາເຈົ້າດຳນຳຫຼັງນີ້ ໂຕດຳກ່ອນກໍບູ້ຍ ເຂົ້າເຂົາເຈົ້າພີ່ນ້ອງ ພຸ້ນໆໆ ມັນຊິສຸກເບິດລະ ໂຕດຳກ່ອນນະຊິສຸກເບິດລະ ເຂົ້າເຂົາເຈົ້ານະ. ໄປ ເດີນທາງໄປເບິ່ງນຳກັນພີ່ນ້ອງ. ດຽວລາຄາກະເບື້ອງຝັ່ງລາວກັບຝັ່ງໄທມັນຕ່າງກັນບໍ່? ກະເບື້ອງກໍກະເບື້ອງມາແຕ່ໄທແຫຼະພີ່ນ້ອງ ແຕ່ວ່າບໍ່ແມ່ນເກຣດດີດອກ ເກຣດທຳມະດາ ເກຣດພໍໃຊ້ ເພາະວ່າເກຣດດີມັນແພງ. ໂອ້ ເຂົາຄືບໍ່ຢ້ານຄົນເດ້ລະ ຮ້ອງແນວນີ້ເສີຍ. ໄປ ເດີນທາງພີ່ນ້ອງ ມາຮອດຮ້ານກະເບື້ອງ ເລືອກກະເບື້ອງ ຊິໄດ້ສີໃດແຫຼະ ຜູ້ເລືອກກໍຢູ່ເຮືອນພຸ້ນ. ເບິ່ງຊື້ຫຼາຍ ມີຫຼາຍສີຢູ່ ລາຄາແພງກໍຂຶ້ນຕາມອັນນັ້ນ. ຕົວນີ້ກໍລາຄາສີ່ປາຍບໍເນາະ? ຕົວນີ້ແຫຼະຂ້ອຍເອົາເມືອນະ ສີນີ້ຄືວ່າ ສີນີ້ແຫຼະຂ້ອຍເອົາເມືອນະ ຄືວ່າຕົວນີ້ມັນຕ່າງກັນຢູ່ ຕົວນີ້ກັບຕົວ ອັນດຽວກັນສອງແຜ່ນ. ອໍ ມັນຍັງເປັນສາມແກັດໜຶ່ງນະ. ດຽວເຈົ້າເລືອກລາຍໃໝ່ເອົາ ບໍ່ເຫຼືອ ງວດນີ້ກໍຍັງທຳໄດ້ແຄ່ສອງແກັດນະ. ສ່ວນທາງນອກມັນຍັງບໍ່ຫຼາຍສ່ຳນີ້ ເພາະວ່າ ອໍ ມາໂຊທາງນອກເດ້ ມັນຫຼາຍຈາກຂ້າງໃນ. ລາຍນີ້ງາມອີ່ຫຼີ ເຫຼື້ອມເລີຍ ເຫຼື້ອມຍິບເລີຍ. ໄດ້ຕົວນີ້ສຸດທ້າຍ ໄດ້ລາຍໄມ້ນີ້ ລາຍໄມ້ 12 ແກັດ. ແມ່ນໆ ເອົາແຕ່ກະໂລ ມັນບໍ່ພໍກໍເລີຍມາເອົາ. ຍໍເບິ່ງຄືວ່າເບົາໆ ພັດວ່າ 20 ກະໂລ ບໍ່ລົມຕິ? ບໍ່ລົມ ມີແຕ່ ເອົາແບບຕັ້ງເອົາກໍໄດ້ ຕັ້ງຊິດໆກັນ ແລ້ວກໍມີຫຍັງກໍມັດ ເອົາອັນນັ້ນມັດທາບບໍ່ໃຫ້ມັນຕີງກໍໄດ້. ບໍ່ແທກມາລົ້ມ ມາໃສ່ມັນບໍ່ລົ້ມ. 12 ວ່າຊິເມືອໄດ້ຫຼືບໍ່ໄດ້ແຫຼະ. 200 ໂລຢູ່ບໍ່? ຈັກແກັດເທົ່າໃດ? ແກັດຈັກໂລ? ກະໂລນະ 40 ຄືວ່າ 10 ປາຍກວ່າໂລ 7 ໂລ. ໂຕນີ້ຈັກໜາ ໜາ 60 ມັນ 60 ນີ້ຈັກຫຼາຍປານໃດນະ. ແກັດໜຶ່ງປະມານເທົ່າໃດຈອນກະ? 20 ປາຍ. ໂອ້ຍ 20 ປາຍມັນກໍຄູນແລ້ວແຫຼະ 200 ໂລແລ້ວ 12 220. ລອງເບິ່ງ ຊິເມືອຮອດບໍ່? ເມືອບ້ານໃດ? ບ້ານນາໂມງ. ໄກເຕີບ ປະມານ 10 ກວ່າຫຼັກພຸ້ນແຫຼະ ທາງເດ້ ຂີ່ໄດ້. ຄ່ອຍເມືອນີ້ແຫຼະ ຄ່ອຍໄປ. ໄປເດີ. ໂລກັບອັນນັ້ນ ປູນມັນໜັກຄ້າຍໆກັນເດ້ ໜັກຈົມໆ. ແມ່ນ ໜັກຈົມໆແລ້ວ. ໂອ້ ກໍໜັກເຕີບ ອັນນີ້ມັນໜັກເທົ່າໃດ ເພາະວ່າຫ້າກ່ອງ ຫົກກ່ອງໄດ້ເຄິ່ງໜຶ່ງເດ້. ສອງ ສີ່ ສອງ ສີ່ ຫົກ ຫາກໍໄດ້ຫົກ. ຄັນຊັ້ນຂຶ້ນໄປກວ່ານີ້ເດ້ ສອນ ອັນນີ້ບໍ່ໝົດນະ. ກ່ອງລະ 26 ອອກມາ 200 ກວ່າພຸ້ນເດ້ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 12 ກ່ອງ. 10 10 ນີ້ກະເທົ່າໃດລະ 26 200 60 ເທົ່າໃດ? 260 260 272. 272 ກັບປູນໄປສອບ ປຸ໋ຍກະ ປູນສີ່ສອບ ຫ້າສອບ ປູນຫ້າສອບ ຫ້າສອບ ຫົກສອບ ຜູ້ປູນນະ ປາ ມັນວ່າຫົກສອບນີ້ແຫຼະ. ໄດ້ຢູ່ ຄ່ອຍເມືອລະ ຖືວ່າສູງສຸດໃຊ້ໄດ້ຊ່ຳນີ້ ຊ່ຳນີ້. ຄັນບືນກວ່ານີ້ກໍຖືວ່າ ຈຸຂ້ອຍ ສະເລັ່ງຈຸຂ້ອຍໄປສົ່ງປູນນີ້ ສູງສຸດໄດ້ຫ້າສອບ. ແຖວບ້ານເວົ້າເລື່ອງໄລຍະໄກ ຈັກມັນກໍຊິຮ້ອນ ຄວາມຮ້ອນຂອງຈັກມັນກໍຊິ ພັກເມືອນຳຫັ້ນແຫຼະ. ພັກຜ່ອນ ຮ້ອນຂຶ້ນ ຮ້ອນຂຶ້ນ ລົດມັນແກ່ໄດ້ ແຕ່ວ່າຈັກມັນຊິ ທຳງານໜັກເນາະ ທຳງານໜັກ ໃສ່ອີກເຕັມໆພຸ້ນກໍໄດ້ແຫຼະ ແຕ່ວ່າແຮງງານຂອງລົດນີ້ ມັນບໍ່ພໍ. ແຮງງານຂອງລົດມັນບໍ່ພໍ. ໂອເຄ ລອງເບິ່ງ ຄັ້ງແລກຊິເປັນແນວໃດ ມັນໜັກ ມັນບືນເດ້. ບົດສະຫຼຸບພີ່ນ້ອງເອີຍ ມາບໍ່ຮອດ ຮອດແຕ່ເຄິ່ງທາງ ຮຽບຮ້ອຍ ເມືອຕໍ່ບໍ່ໄດ້ ມັນໜັກເກີນ. ຄ່ອຍມາຄິດວ່ານິ້ວຊິຂາດແລ້ວນີ້ກໍໄດ້ ປາດໂທ້ ບືນມາ ມາແບ່ງຝາກໄວ້ ຝາກໄວ້ຢູ່ນີ້ແຫຼະ ເຮືອນໝູ່ພີ່ອ້າຍ ເຮືອນສ່ຽວເພິ່ນ ຝາກໄວ້ຢູ່ນີ້. ເອົ້າ ປານໃດຢາກຄຸງ ກວ່າມັນໜັກ ກວ່າມັນງ່າຍໆ ແລະໜັກຂະໜາດ ຍັງຊິພໍໄຫວຢູ່ນີ້ ຍັງຊິເມືອໄດ້ຢູ່ ສ່ຳນີ້ໂອເຄຢູ່. ເກີນເດ້ ມັນໜັກເກີນ ເກີນເລເວວ. ຢູ່ບ້ານນາອຸດົມໄຊພີ່ນ້ອງເອີຍ. ແບັດກະເບິດ ເອົ້າ. ພໍ່ດາວມາແລ້ວຈ້າ ປາ ມາແຕ່ປາກຊ່ອງເດີຈ້າ ປ້າລຸງ ທາງນ້ອຍ ເຮັດແນວໃດບາດນີ້? ດູຫາຜ້າຕັ້ງໃຫ້ດູ ມາໄປຕັ້ງ ເອົາຜ້າຕັ້ງໃຫ້ເອື້ອຍ. ຂອບໃຈ ຂອບໃຈ. ກະເບື້ອງມາແລ້ວຈ້າ. ຮອດເຮືອນແລ້ວພີ່ນ້ອງເອີຍ ສະບາຍດີເດີ. ວ່າຊິເອົາມາ 12 ກ່ອງ ບາດດຽວ ປາດ ລົດຊາເລັ້ງກໍຂາດເຄິ່ງ 300 ເກືອບແມ່ນ 300 ໂລ ເປົາ ແບບຕາຍໂລດ ຕາຍໂລດ. ຮອດບ້ານນາອຸດົມໄຊ ຝາກໄວ້ ບໍ່ລອດ ບໍ່ລອດລະ ຕາຍແທ້ໆ. ອັນນີ້ມັນຍື່ນມາແດ່. ຕາຍວ່າຊາເລັ້ງ ຕາຍແທ້ໆນະ. ທາງພີ່ນ້ອງ ກ່ອງເທົ່າໃດພີ່ນ້ອງ? ກະເບື້ອງເປັນເກດທຳມະດາ ບໍ່ແມ່ນເກດແບບຂັດ ແບບເງົານະ ເກດພໍໃຊ້ ເກດທຳມະດາ. ອັນນີ້ເຮົາຊື້ຢູ່ 330 330. ມາຫົກກ່ອງ ເອົາມາຫົກກ່ອງ ໜັກເຕີບເດ້ນີ້ນະ ອະລິ ມາລູກ ເອົາລົດເຈົ້າທີ່ ຂີ່ລົດເຈົ້າທີ່ເລີຍ ມາຂີ່ລົດບັງຄັບພຸ້ນ ໄປນຳ ບໍ່ຂຶ້ນໄປ. ມັນໜັກລູກ ມັນໜັກ ບໍ່ເຮັດ ມັນໜັກ ມັນໜັກ ຍໍບໍ່ໄດ້ ຍໍບໍ່ໄດ້. ໂອ້ ມັນຊິທັບຂີ້ແຕກນະ ບໍ່ໄປ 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 ບໍ່ໄປ. ເວົ້າໃຫ້ຮູ້ເລື່ອງນະລູກ. ຮູ້ຈັກພາສາລາວແມ່ນເອີຍ ມັນຂວາກະງາມ ຂວາກະໄດ້ ງາມແລ້ວບໍ່ ບໍ່ທັນໃສ່ສັງງາມນະ. ເອີ ກະງາມຕະ ຊິໃສ່ສີຟ້າ. ໜັກດູ ໃສ່ປະຕູແລ້ວ ປະຕູ ປະຕູໝາກເອື້ອມ ໝາກອ້ຽມ. ບໍ່ ຕ້ອງໄປຊ່ອຍ ຕ້ອງໄປຊ່ອຍ ມັນຊິທັບນະ. ແປັບໜຶ່ງລູກ ແປັບໜຶ່ງ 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 ຢ່າມັນທັບ ບັກຫາມມາຫາທີ່ເຈັບນີ້ນະ. ຕາລູກ ປ້າມາເບິ່ງ ມາເບິ່ງ. ໄປໂລດ ໄປໂລດ ມາເລີຍ ອຸ້ມມາເລີຍ ອຸ້ມມາ. ເບິ່ງຊື່ໆລູກ ເບິ່ງ ມາຂີ່ລົດມາ ລົດມັນຫັກ ມາຂີ່ລົດມາພີ້ມາ ມາຂີ່ລົດມາພີ້ເລີຍ ມາຂີ່ລົດມາພີ້ ມາຂີ່ລົດມາກ່ອນ ຂີ່ລົດມາກ່ອນ ຕື່ນກ່ອນ ຂີ່ກ່ອນ ອັນມາ ກູຊິຂີ່ໂລດ ມາແມ່ ໃຜຢາກຢ້ານຂີ່ ມາ. ຫົກກ່ອງ ກະແຕ່ງສະເຫຼັ້ງກະແຕກມາ. ນີ້ບໍ່ໄປດອກ. ໄປແລ້ວ ຊິນັ່ງໄປນີ້ແຫຼະ. ໃຫ້ຫິ້ວບໍ່ໄປບັດ ຂຶ້ນມານີ້ ເປັນຂີ້ເຈົ້າ ເປັນຂອງໄທ ລົດມັນຊິເປີດເພງຄັກເລີຍ. ກໍສົ່ງມາຈາກໄທຫັ້ນແຫຼະ ລຸ້ນພໍໃຊ້ ແຕ່ວ່າລຸ້ນແບບເຂົາເຈົ້າເຄືອບເງົາເດ້ ມັນເປັນແບບເງົາໆນັ້ນ ລຸ້ນນະ ສີດຳແພງກວ່າໝູ່ ສີດຳນະ 500. ໂອ້ ເງົາງາມອີ່ຫຼີໂຕນັ້ນນະ. ເນາະ ມັນງາມ ເຫຼືອມຍິບ ເປັນຕາສີຫຸ່ມໃຫ້ເທີ ຄືເອົາແບບ ຮະ ເອົາຕົວມັນບໍ່ໄດ້ໝູ່ນະເນາະ ເປັນຕາເນາະ ວ່າ ເປັນຕາໝູ່ນໃຫ້ເທີ. ຄັນບໍ່ນ້ຳບໍ່ເຫ່ຍເນາະ. ໄມ້ມັນຊິຄົດບໍ່ແຫຼະ ອັນນີ້ຄືບໍ່ປູໄວ້ ມັນຊິຫັກບໍ່ ໃສ່ລຽກນີ້. ຢ່າມັນຖືກນ້ຳ ມັນຊິປຸ ຕັ້ງແຕ່ທຽງໆ ໂລດ. ນາ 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 ໂອ້ຍ ໂອ້ຍ ໄປອີງເຊີຍ ແຖວຮ້ານເຈົ້ານະຄັກອີ່ຫຼີລະ. ເທມາວາງໄວ້ເພິ່ນ. ຮ້ານເຈົ້ານະ ເອີຍ ໄປອີງ. ຄັນຊິໃຫ້ເຂົາເຈົ້າມາສົ່ງກະມັນມາບໍ່ໄດ້ພີ່ນ້ອງ ເຂົາເຈົ້າມັນໜ້ອຍ ລະດັບ 30 ກ່ອງຂຶ້ນໄປເຂົາຈຶ່ງມາສົ່ງ. ອັນນີ້ 12 ກ່ອງ ວ່າຊິໃສ່ສະເຫຼັ້ງບາດດຽວເລີຍ ວ່າຈ້ຳເລີຍ ສົກໂຕນີ້ ສົກນີ້ຈ້ຳພີ່ນ້ອງ ຈົນແບບວ່າຈົນບໍ່ດີ້ນ ເວລາມັນງ່ຽງຂ້າງໜຶ່ງ ປາດໂທ້ ຂີ້ແດນດິ້ວໂຕນີ້ຂາດນີ້ ນິ້ວຊີ້ລວດໂຕນີ້ນະ ຢ້ານມັນຂາດກໍບໍ່ແຮງ ໂຕນີ້ມັນຍັງຍານເບິດເລີຍນີ້ ຍັງຍານໆເບິດເລີຍເດ້ນີ້ນະ ຢ້ານມັນຂາດ. ໃກ້ແຕ່ມາຮອດເຄິ່ງທາງ ບໍ່ທັນເຄິ່ງທາງດອກ ແຕ່ວ່າຫຍັບອອກມາຈາກຕົວເມືອງຢູ່ປະມານ 5 ກິໂລແລ້ວ ວິດອອກມານະ ບໍ່ໄກປານໃດເດີ. ຮອດປາກຊ່ອງອະ ຄິດນຳສະເຫຼັ້ງກໍຢ້ານໂສ້ຂາດ ພີ່ນ້ອງ ໂສ້ສະເຫຼັ້ງກໍຢ້ານໂສ້ສະເຫຼັ້ງຂາດກໍພໍແຮງ ມາກໍຢ້ານໂຕນັ້ນຂາດ ບໍ່ມາໃສ່ຫຼາຍອີກ. ໂອ້ ອົດທົນບືນມາ ເອົານ້ຳມັນອອກໄປເດ້. ມັນກໍຍັງຢູ່ຫົກກ່ອງເນາະ. ໃຜ ຂັບລົດຈັກຜູ້ເລີຍ ຂີ່ລົດນະ.